ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປິຊາ ເພັດເມືອງລາວ ເປັນ CEO ຂອງບໍລິສັດເພັດເມືອງລາວ 2020 ທຸກທ່ານ. ມື້ນີ້ຂ້າພະເຈົ້າກຳລັງເຂົ້າສູ່ອອບຟິດເຊັ່ນເກົ່າເຊັ່ນເຄີຍເນາະ ວັນທີ 12 ເດືອນ 7 ປີ 2026 ເນາະ. ມີງານຄອດ BP Matrix 2 ເປັນມື້ທີສອງທ່ານເນາະ. ຖືວ່າເມື່ອວານໃຫ້ຄວາມຮູ້ ຖືວ່າເຂັ້ມຂຸ້ນເນາະ ຫຼາຍສຳລັບຄະນະນັກວິຊາການໃນລຸ້ນນີ້ເນາະ ທີ່ຈະເປັນຜູ້ສືບທອດ ສົ່ງມອບໂອກາດດີໆກັບຜູ້ຄົນເຂົ້າສູ່ອົງກອນ ຫຼືວ່າເຂົ້າສູ່ທີມງານຂອງເພັດເມືອງລາວທ່ານເນາະ. ເອົາ ມາເບິ່ງບັນຍາກາດລວມມື້ນີ້ຊິເປັນຈັ່ງໃດເນາະ ຊິເປັນຈັ່ງໃດ ໃຫ້ຄວາມຮູ້ຈັ່ງໃດ ກະຕິດຕາມຊົມຕາມສະພາບຈິງ ເຊີນເລີຍທ່ານ. ຕອນນີ້ເຮົາເຂົ້າສູ່ອອບຟິດແລ້ວທ່ານ ເຂົ້າສູ່ອອບຟິດແລ້ວ. ອັນນີ້ແມ່ນໃບກຽດຕິຄຸນເນາະ ແລ້ວກະເຂັມຂອງບໍລິສັດ. ອັນນີ້ແມ່ນມອບໃຫ້ຜູ້ບໍລິຫານຕຳແໜ່ງສະຕາ 2 ທ່ານເນາະ. ຕຳແໜ່ງສະຕາ 2 ບໍລິສັດພາສໂກລາວນີ້ ອັນນີ້ຮັບເງິນປະຈຳຕຳແໜ່ງຈຳນວນ 2 ລ້ານກີບ. ໂຕນີ້ຮັບເງິນໄປແລ້ວເນາະ ເສື້ອຮັບເມື່ອວານນີ້ແລ້ວ. ອັນນີ້ກໍຄືເປັນການມອບເຂັມພ້ອມເນາະ ເຂັມບໍລິສັດ ໃຫ້ກັບຄະນະບໍລິຫານຂອງບໍລິສັດເນາະ. ອັນນີ້ຄືບັນຍາກາດ ການຝຶກອົບຮົມນີ້ເນາະ. ອັນນີ້ກະຊິມາສະເຫຼີມພົນເນາະ ແຜນການຕະຫຼາດຂອງບໍລິສັດພາສໂກລາວ ເພາະວ່າ 30 ມາປາຍແລ້ວ ດຽວນີ້ເລີ່ມສະເຫຼີມພົນເນາະ. ອັນນີ້ແຜນຊິມາ ອະທິບາຍແຜນໃຫ້ໄດ້ ອະທິບາຍແຜນການຕະຫຼາດສູ່ບັນດາທ່ານເນາະ. ແຕ່ວ່າແຜນການຕະຫຼາດຂອງພວກເຮົາມັນມີຢູ່ສາມເນາະ. ແຜນການຕະຫຼາດ ຕໍ່ໄປ ໄວ້ກໍໄດ້. ການຕະຫຼາດຂອງບໍລິສັດພາສໂກລາວເຮົາເນາະ ເລີ່ມຕົ້ນຈາກຕົວເຈົ້າເອງ ກໍຄືເຮົາເລີ່ມຕົ້ນສະໝັກກ່ອນ ກໍຄືຜູ້ສະໝັກຟຣີເນາະ. ພຽງແຕ່ເຮົາຊື້ສິນຄ້າເຂົ້າສູ່ຖັງຂອງເຮົາ ຫຼືວ່າເຂົ້າສູ່ອັນນັ້ນ ຊື້ກິນຊື້ໃຊ້ກໍດີເນາະ ຖ້າວ່າເຮົາໄດ້ມີຄະແນນ 50 PV ຂຶ້ນໄປ ເຮົາຈະໄດ້ເປັນສະມາຊິກເນາະ ຂອງບໍລິສັດພາສໂກລາວ. ບາດນີ້ຜົນປະໂຫຍດຂອງເຈົ້າຈະໄດ້ຮັບຈາກບໍລິສັດພາສໂກລາວຂອງພວກເຮົາກໍຄື ໜຶ່ງ ຄ່າແນະນຳເນາະ ຖ້າວ່າເຮົາມີຄະແນນ 50 PV ຂຶ້ນໄປແລ້ວນີ້ ເຮົາໄດ້ຮັບຄ່າແນະນຳ 100% ຫຼືວ່າ 150% ໃນອັນນັ້ນ ແຜນຜັງເຈັດຊັ້ນເນາະ. ບາດນີ້ອັນທີສອງ ເຮົາຈະໄດ້ຮັບຄ່າບໍລິຫານໄດ້ 40% ຂອງຖັງອ່ອນ. ອັນນີ້ຈັກໜ້ອຍເດີ ຂຽນໃສ່ເນາະ. ແລ້ວກໍຫຼັງຈາກຕົວນັ້ນ ບາດນີ້ເຮົາຈະມີລາຍໄດ້ຈາກເຈັດຊັ້ນເນາະ ກໍເປັນຕົ້ນວ່າເຮົາເປັນ ຄືວ່າເຈົ້າເນາະ ເປັນຜູ້ແນະນຳມານີ້ ເຈົ້າເອງຫັ້ນມີຄະແນນຢູ່ 1000 ຄະແນນ. ຫຼັງຈາກເຈົ້າມີ 1000 ຄະແນນແລ້ວ ເຈົ້າສ້າງຄົນຕໍ່ເນາະ ໄປບອກທ້າວກໍເນາະ ເປັນຜູ້ທີ່ເຈົ້າແນະນຳ ທ້າວກໍຫັ້ນໄດ້ຊື້ກິນຊື້ໃຊ້ ຫຼືວ່າຊື້ປຸ໋ຍເນາະ ມີ 1000 ຄະແນນຄືກັນກັບເຈົ້າ ເຈົ້າຈະໄດ້ 100% ຂອງ 1000 ຄະແນນ ຫຼືວ່າຈະມາເປັນເງິນອີກ 1000 ບາດເນາະ. ບາດນີ້ທ້າວກໍ ເພິ່ນກໍໄດ້ແນະນຳຕໍ່ໄປຫາທ້າວຂໍ ໄປແນະນຳທ້າວຂໍ ທ້າວຂໍກໍໄດ້ເປັນສະມາຊິກ ມີອັນນັ້ນ ໄດ້ຊື້ສິນຄ້າ ອັນ ໄປກິນໄປໃຊ້ແລ້ວວ່າຊັ້ນຊະ ຫຼືວ່າເພິ່ນຈະເປັນທຸລະກິດກໍແລ້ວແຕ່ ເພິ່ນກໍຢາກໄດ້ຄືເຮົາເນາະ ຄືຢາກໄດ້ຄືເຈົ້າຫັ້ນແຫຼະ ຄືທ່ານຫັ້ນແຫຼະ. ແລ້ວນີ້ເພິ່ນຈະ ອັນ ໄປແນະນຳຕື່ມອີກເນາະ ເພິ່ນມີຄະແນນ 1000 ຄະແນນແລ້ວ ເພິ່ນຈະໄປແນະນຳ ເພິ່ນໄປຫາສະມາຊິກ ເປັນຕົ້ນວ່າຄືເພິ່ນໄປຊວນເອົາທ້າວຂໍ ທ້າວຂໍເນາະ ທ້າວຂໍນີ້ໄດ້ມາ ແລະກໍຊື້ສິນຄ້າເຂົ້າໄປອີກໄດ້ 1000 ຄະແນນເນາະ ທ່ານຈະໄດ້ເນາະ ຄືວ່າເຈົ້າເອງຈະໄດ້ຢູ່ 20% ຂອງຄະແນນ ຂອງອັນນັ້ນ ຊັ້ນທີສອງເນາະ. ຊັ້ນທີໜຶ່ງກໍຄືທ້າວ ກ ຊັ້ນທີສອງກໍຄືທ້າວ ຂ ເນາະ ເຈົ້າຈະໄດ້ຢູ່ 20% ໃນເມື່ອ 20% ຫັ້ນ ມາຄູນເປັນເງິນອອກມາຢູ່ 200 ບາດເນາະ. ບາດນີ້ທ້າວ ຂ ນີ້ໄດ້ໄປແນະນຳທ້າວ ຄ ເນາະ ແບບຄືເພິ່ນເວົ້າຫັ້ນແຫຼະເນາະ ເຖິງວ່າເຮົາຊິຮຽນຮູ້ ເຖິງວ່າເຮົາຊິເປັນຄະນະກຳມະການກໍໄດ້ ເຮົາຄວາມຮູ້ເຮົາບໍ່ເຖິງຊ່ວງທີ່ວ່າເພິ່ນຈະສົ່ງຕໍ່ ເພິ່ນຈະສົ່ງຕໍ່ໃຫ້ເຮົາບໍ່ໄດ້ຄືເກົ່າ. ແນະນຳເນາະ ບໍ່ແມ່ນວ່າຊິເຂົ້າມານັ່ງຊື່ໆ ຂ້າພະເຈົ້າວ່າບໍ່ມີການຂຽນການແຕ້ມນຳເນາະ ຄວາມຮັບຮູ້ຂອງເຮົາ ບໍ່ແມ່ນວ່າຊິຮັບຮູ້ພຽງແຕ່ການຟັງຢ່າງດຽວເນາະ. ຄວາມຮັບຮູ້ຂອງເຮົາ ໜຶ່ງ ມີການມາຈາກການຟັງ ສອງ ມາຈາກການຂຽນ ສາມ ມາຈາກການໄດ້ເບິ່ງ ຕ້ອງໃຫ້ມັນສົມປະກອບກັນເນາະ. ໃນສາມອົງປະກອບນີ້ຕ້ອງໃຫ້ມັນຄວບຄູ່ໄປນຳກັນ ມັນຈັ່ງຈະເຮັດໃຫ້ເຮົາມີຄວາມຈົດຈຳເພີ່ມຂຶ້ນ ແລ້ວກໍມີຄວາມສາມາດເພີ່ມຂຶ້ນ. ຖ້າເຮົາຟັງໄປຊື່ໆ ມັນກໍບໍ່ມີຄວາມໝາຍຫຍັງ. ຫຼາຍຄົນຄື ຄິດງ່າຍໆຊະເນາະ ຄືເຮົາຟັງໄປຫັ້ນ ຄັນເຮົາບໍ່ໄດ້ຂີດໄດ້ຂຽນນຳ ເຮົາບໍ່ຈື່ດອກ ຫຼືວ່າເຮົາຖ່າຍວິດີໂອໄວ້ ເຮົາບໍ່ຈື່ດອກ. ໃນໂລກໃບກັບເມືອ ຂ້າພະເຈົ້າເຊື່ອວ່າ ບໍ່ໄດ້ອ່ານ ບໍ່ໄດ້ເບິ່ງດອກ ເພາະວ່າໃນໂລກອິນເຕີເນັດນີ້ 100 ໃນ 100 ນີ້ ເຮົາເບິ່ງແຕ່ຊີດີ ເບິ່ງແຕ່ໜັງສັ້ນ ເຮົາເບິ່ງແຕ່ໜັງສັ້ນ ຫຼືວ່າເລື່ອງອື່ນໄປ. ເພາະສະນັ້ນ ເຮົາຂຽນເອົາດີກວ່າໃນປຶ້ມທີ່ວ່າເພິ່ນຊື້ໃຫ້ ຂຽນໄວ້ ຈົດໄວ້ ຖ້າເຮົາລືມ ເຮົາຍັງມາເບິ່ງໃນປຶ້ມເຮົາ. ແມ່ນ ຂ້າພະເຈົ້າເອງກໍຍັງນັ້ນແຫຼະ ຂ້າພະເຈົ້າເອງກໍຍັງຂຽນໄວ້ ແຕ່ກີ້ບໍ່ມີປຶ້ມ ຂ້າພະເຈົ້າຂຽນ ປັດຈຸບັນນີ້ຢູ່ຂ້າງຫ້ອງນອນຂ້າພະເຈົ້າຍັງມີ ເວລາຂ້າພະເຈົ້າງົງ ຂ້າພະເຈົ້າກໍມາເບິ່ງຄືກັນ. ແລ້ວກະຂ້າພະເຈົ້າເຫັນທີ່ຜ່ານມາເນາະ ສ່ວນໃຫຍ່ເອົາເຈ້ຍ A4 ທີ່ຂ້າພະເຈົ້າຖືຂຶ້ນມາເນາະ ເຮົາຂຽນໄວ້ ບັດເວລາເມືອເຮົາບໍ່ໄດ້ຖືເມືອ ຈັກມັນຊິມີຄວາມໝາຍອີ່ຫຍັງ. ແຕ່ຖ້າເຮົາຂຽນໄວ້ ເຮົາກໍຕ້ອງເອົາເມືອ ເພາະວ່າມັນເປັນຄວາມຮູ້ທີ່ວ່າເພິ່ນຈະສົ່ງຕໍ່ໃຫ້ເຮົາເນາະ. ຂ້າພະເຈົ້າກໍຊິຝາກໄວ້ພຽງສ່ຳນັ້ນເນາະ. ທຸກທ່ານພ້ອມແລ້ວບໍ່? ພ້ອມ. ຖ້າພ້ອມແລ້ວ ຂໍສຽງຕົບມືດັງໆ ຕ້ອນຮັບທ່ານປະທານ. ຕໍ່ເລື່ອງໜັງເມື່ອກີ້ເດ້. ຕໍ່ເລື່ອງຫຍັງ? ໂອ້ຍ ໜັງສັ້ນ ມີໜັງສັ້ນ ມີໜັງຍາວ. ວັນນັ້ນໜູວ່າເບິ່ງຮອດໜັງຍາວ. ອາຈານສົມສະຫວັນລາວເກັ່ງ ລາວເບິ່ງໜັງແບບເປັນສຽງກໍເຂົ້າໃຈ. ໜັງບໍ່ຕ້ອງໃຊ້ສຽງ ເຂົ້າໃຈເບິດ. ໜັງອີ່ຫຍັງ? ໜັງສັ້ນ. ໜັງອີ່ຫຍັງ ບໍ່ຕ້ອງໃຊ້ສຽງກໍເຂົ້າໃຈ. ນັ້ນ ເວລາເບິ່ງນີ້ປິດສຽງເບິ່ງ ບໍ່ຕ້ອງໃຊ້ສຽງ. ຍອມບໍ່? ໂອເຄ. ໜັງນັ້ນມາຈາກຕ່າງປະເທດ ສ່ວນຫຼາຍມາຈາກແດນປາດິບ. ຄືຊິເວົ້າກໍຄືວ່າໂປະ ຄືຊິວ່າ ລາມົກ. ນາ ສະແດງວ່າເຂົ້າໃຈແລ້ວແຫຼະ. ຄັນມີລາມົກສະແດງວ່າເຂົ້າໃຈ. ເພາະວ່າອາຈານເອລະວ່າ ຂ້ອຍບໍ່ໄດ້ລາເດ້ ມົກ ຂ້ອຍຍັງມົກຢູ່ລະວ່າ. ຂອງແທ້ເດ້. ໜັງຊື່ໆກໍມີໃນເຟສບຸກອະ ເຂົາສົ່ງເຂົ້າ. ມີ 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 ອີ່ຫຼີນີ້. ບັດນັ້ນເຂົາສົ່ງມາວ່າ ເຂົາກໍເປີດເບິ່ງປຶບ ປິດສຽງປັບໂລດ. ເປີດສຽງບໍ່ໄດ້ເດ້. ເປີດສຽງບໍ່ໄດ້. ມັນກໍໂພດ ແຕ່ວ່ານັ່ງຊື່ກໍເຫັນ. ເອົ້າ ຈະໄດ້ກໍແລ້ວແຕ່ເນາະ ເພາະວ່າຈາກນີ້ໄປແມ່ນຂ້າພະເຈົ້າຊິຖ່າຍທຳວິດີໂອໃຫ້ເນາະ ວ່າຜູ້ໃດຊິເປັນຄົນເວົ້າຂຶ້ນຈັ່ງໃດແດ່ນະ. ເວົ້າຈັກກະຢ່າ ເປົ້າໝາຍຕາມນີ້ເດີ. ເຮັດໃຫ້ເຂົາຟັງເຮົາເນາະ ແລ້ວກະເຮັດໃຫ້ເຂົາເຂົ້າໃຈ ເຮັດໃຫ້ເຂົາຕັດສິນໃຈສະໝັກ ແລ້ວກະເຮັດໃຫ້ເຂົາສົມຫວັງ. ສີ່ເຮັດນີ້ແຫຼະເນາະ ຈັ່ງເຮັດໃຫ້ເຮົາໄດ້ເງິນວ່າຊັ້ນຊະ. ກ່ອນຊິເຂົ້າສູ່ຂະບວນການນີ້ ເຮົາຊິມອບໃບກຽດຕິຄຸນກ່ອນເນາະ ໃຫ້ກັບສະຕາ. ຂໍເຊີນທາງສະຕາສອງເຮົາ ລ່າສຸດເນາະ ທາງອາຈານທອນຈັນ ໄຊຍະວົງ. ຕົບມືໃຫ້ເພິ່ນ. ເອົາມາຮັບກັນຢູ່ພີ້ນະ. ນີ້ມີເຂັມພ້ອມເດີ ສະຕາ 2 ງາມບໍ່? ງາມຄັກ ຢ່າລືມໄປຕິດເດີ. ເອົາ ໂອເຄ ນີ້ເພື່ອນລະທຳງານເປັນ ຕົບມືຊ່ອຍກັນ. ບາດນີ້ມອບຊີວີໃຫ້ມັນແລ້ວເດີ ບາດນີ້ເດີ ເພາະວ່າບໍ່ຕ້ອງຖາມເດີ ເດີ ມອບເດີ ຊີວີກາເຟເດີ. ຈານເພັດ ຄິນຄຳ 400 ຊີວີ ກາເຟເດີ. ຕົວຊີວີນີ້ມັນເປັນແບບເງິນເນາະ ເຮົາສາມາດ ຕົວຢ່າງວ່າ ເວລາເຮົາຂະຫຍາຍສະມາຊິກ ເຮົາຈະໄປໃຫ້ເຂົານີ້ ເຮົາສາມາດເອົາມາປ່ຽນໃບ 100 ເອົາມາປ່ຽນໃບ 5 ໃບ 1 ໃບ ແລ້ວແຕ່ເນາະ ເອົາມາປ່ຽນເອົາໄດ້ນະ. ຕໍ່ມາເພັດກ້າວໄກ ໜຶ່ງ ສອງ ສາມ 400 ເພັດກ້າວໄກເນາະ ໜຶ່ງ ເພັດດີຈັນໂຊກໄຊ ໜຶ່ງ ສອງ ສາມ ສີ່ ອັນນີ້ເພັດດີຈັນໂຊກໄຊ ດີຈັນ ໂອເຄ 400 ເດີ ດີຈັນບໍ່ຮັບ ຍັງເພັດປະຕູໄຊ ເພັດປະຕູໄຊກໍມີ 400 ເດີ ເຂົາຈະໄປເຊັນໃຫ້ຢູ່ລົງ. ໂອເຄ ເບິດເນາະ ມີແຕ່ສ່ຳນັ້ນກ່ອນ. ອັນນີ້ແມ່ນກາເຟເນາະ ກາເຟ 400 ຫໍ່. ບາດນີ້ເວລາເຮົາລົງພື້ນທີ່ປີ 125 ແລ້ວ ເວລາເຂົາຊື້ກາເຟເຮົາ ເຮົາຢາກໃຫ້ເຂົາຫັ້ນນະ ເຮົາກໍຈະເອົາມາແລກເອົາໄປໜ້ອຍ ແລກເອົາແບບເງິນຫັ້ນນະ ແບບເງິນ. ຕົວນີ້ເຮົາໃຫ້ໃບໃຫຍ່ໄປກ່ອນ ໂອເຄເນາະ. ຖືວ່າເຂົ້າທີ່ເຂົ້າທາງແລ້ວ. ຈາກນີ້ໄປເຂົາເຈົ້າກໍຊິມອບໜ້າວຽກໃຫ້ເນາະ ກໍຄືໃຫ້ທຸກທ່ານເບິ່ງກັນເອງເດີ ເຂົາຈະໄປເຊັນຢູ່ລຸ່ມກ່ອນ. ເບິ່ງກັນເອງວ່າໃຜເປັນຈັ່ງໃດ. ສຳຄັນຄືຢ່າເຮັດຫຼິ້ນ ເຮັດອີ່ຫຼີເນາະ ເພາະວ່າມັນເປັນວິດີໂອຂອງທ່ານເອງເນາະ. ໃຫ້ຂຶ້ນມາອະທິບາຍແຜນ ວິທີຂຽນ ບອກວິທີຂຽນກ່ອນ ໃຊ່ລະ ມັກຄື ແມ່ນໆ ນີ້ເນາະ ວິທີເຮົາຂຽນໜ້າການ ເຮົາຢືນຕໍ່ໜ້າເຂົາ ໜຶ່ງ ຫ້າມຫັນດາກໃຫ້ເຂົາເບິ່ງ ເຂົ້າໃຈເດີ. ບໍ່ ມັນຕ້ອງມີວິທີເດ້ ນີ້ຂຽນໂຄດເໝືອນກັນ ນີ້ ນີ້ວິທີຂຽນ ນີ້ ແລ້ວຂຽນໄປເຈົ້າ ຫຼືວ່ານີ້ກໍໄດ້ ນີ້ ມັນຊິຍາກຈັ່ງນີ້ ເປັນຄູເຂົາຕ້ອງສອນແນວນີ້ເດີ ບໍ່ແມ່ນ ເຈັບບາດ ເຈລະຈາ ບໍ່ແມ່ນຊິ ບໍ່ແມ່ນນະ ໂອເຄ ແລ້ວຂຽນນີ້ນະ ແລ້ວກໍຫັນໜ້າໄປຫາເຂົາ ແລ້ວກໍເວົ້າ ແລ້ວກໍຂຽນ ນີ້ຊິນະ ໄປທີ່ເຮົາຂຽນເນາະ ນີ້ ໄປແບບນີ້ ແບບນີ້ ແລ້ວເຮົາກໍແບ່ງຊ່ອງກ່ອນ ສາມຊ່ອງ ກໍແລ້ວແຕ່ນະ. ພະຍາຍາມ ເວລາເຮົາອະທິບາຍ ຄືວ່າຄັນເຮົາມີກະດານນ້ອຍໆສ່ຳນີ້ ເຮົາກໍ ເຮົາເປົ້າໝາຍເຮົາເວົ້າໃຫ້ເຂົາຟັງ ໃຫ້ເຂົາເຫັນເດ້ ບໍ່ແມ່ນເຮົາເບິ່ງເອງເນາະ ເຂົ້າໃຈຊິຊະ ບໍ່ແມ່ນຊິຂຽນເບິ່ງເອງເດີ ຈັ່ງຊີ້ລະຂ້ອຍ ບໍ່ໄດ້ເດີ. ໃຜຊິເອົາກ່ອນກໍວ່າກັນໄປເນາະ. ຊິມອບເວທີເພິ່ນ ດຽວຊິມອບໃຫ້ທາງອາຈານບິວເພິ່ນເປັນຄົນເບິ່ງກັນໄປເນາະ ວ່າຈັ່ງໃດແດ່. ເອົາ ຂໍສຽງຕົບ ໃຜກ່ອນໝູ່? ໂອເຄ ອາຈານນິຈັນ ເອົາ ຕົບມື ອາຈານນິຈັນ ຕົບມື. ເປັນຕົວຢ່າງຊະ. ການຂັດຂອງ ແຕ່ວ່ານະ ອາຈານແອກກໍຂັດຂອງຢູ່ ອາຈານກໍປູແລ້ວແບກແຫແລ່ນເລີຍ. ບໍ່ ເຮັດແຕ່ລະຄົນກໍຖືວ່າເລີ່ມເຂົ້າໃຈ ເຮົາເລີ່ມອະທິບາຍໄດ້ ສະແດງວ່າເຮົາກໍມີໃນຫົວເນາະ. ສ່ວນອື່ນກໍໄປຝຶກເອົາຢູ່ບ້ານນຳເດີ. ຝຶກເອົາຢູ່ບ້ານນຳ ແລ້ວກະຊື້ກະດານໄວ້ສ່ຳນ້ອຍໆນີ້ກໍໄດ້ ເຮົາຕິດໂຕ ຄືຂ້າພະເຈົ້າຍັງມີຕິດລົດ ເວລາໄປບັນຍາຍແຜນຈະເອົາມາແລ້ວຂຽນ ເກຍໄປເລີຍຊີ້ບໍ່ ເນາະ ໃຫ້ມັນມີ ແລ້ວເຮົາມີມາເກີຝຶກເດ້ ເຮົາຕ້ອງຝຶກ ຝຶກໃຫ້ເປັນ ຝຶກໃຫ້ໄດ້ ວ່າຊັ້ນຊະ. ແຕ່ໄມ້ບໍ່ຊື້ກໍໄດ້ ຕົວນີ້ນະ ມີໃຫ້ໃຊ້ຢູ່ຫັ້ນນະ ມີໃຫ້ໃຊ້ຢູ່. ໂອເຄເນາະ ຖືວ່າເຮົາເຂົ້າທີ່ເຂົ້າທາງ ເຂົ້າເລື່ອງເຂົ້າລາວມັນ. ສ່ວນທີ່ເຫຼືອມີໃຜແດ່ກໍຕຽມຕົວເອງໄວ້ເນາະ ເສົາອາທິດໜ້າຕໍ່. ເສົາອາທິດໜ້ານີ້ເປັນຄອດ BP ແມທຣິກ 3 ເນາະ. ຫົວຂໍ້ຊ່ວງເຊົ້ານີ້ຊິມີສອງຫົວຂໍ້ຫຼັກ ມື້ທຳອິດນະ ມື້ທຳອິດເນາະ. ມື້ທີສອງເວີກຊັອບຄືເກົ່າ ເວີກຊັອບເນາະ ກໍຄືໃຫ້ເຮັດ ມັນຊິມີໃຫ້ຢືນເວົ້າ ມັນຊິມີຫົວຂໍ້ໃຫ້ຢືນເວົ້າ ແລະ ອະທິບາຍເລື່ອງລາວຂອງສະໝຸນໄພ. ໂຕນີ້ເປັນເລື່ອງລາວທີ່ຍາກ ແຕ່ວ່າຂ້າພະເຈົ້າມີວິທີສອນໃຫ້ເຮົາເປັນ ວ່າເຈົ້າຊິເວົ້າຈັ່ງໃດ. ມື້ທຳອິດນີ້ຈະມີຫົວຂໍ້ເລື່ອງລາວຂອງຄວາມເຊື່ອກ່ອນ ເພື່ອ ມັນມີພະລັງຂອງຄວາມເຊື່ອ ແລະ ພະລັງຂອງການລົງມືທຳ ວ່າເຮົາຕ້ອງເຊື່ອແບບໃດ ເຮົາຈຶ່ງຊິລົງມືທຳໄດ້. ເພາະວ່າເຮົາຮຽນມາແລ້ວເຮົາບໍ່ເຊື່ອ ບໍ່ເຊື່ອ ແລ້ວກະບໍ່ມີຄວາມກ້າທີ່ຈະລົງມືທຳ ມັນກໍເປັນໄປບໍ່ໄດ້ເນາະ. ສະນັ້ນ ໃນຊ່ວງມື້ທຳອິດ ຊ່ວງເຊົ້າຈະເປັນເລື່ອງລາວຂອງຄວາມເຊື່ອລົງມືທຳ ແລະ ຊ່ວງບ່າຍ ເກີນໄປເດີ ຈະເປັນເລື່ອງຂອງການນຳສະເໜີເລື່ອງລາວຂອງສະໝຸນໄພເນາະ. ແລ້ວກະເຮົາກໍຊິມີແຟ້ມຕົວນີ້ໃຫ້ ແຟ້ມມີຢູ່ສອງເຫຼັ້ມທີ່ຈະໃຫ້ເດີ ເບິ່ງວ່າອັນນີ້ມັນມີຂາຍບໍ່ນະ ຢ້ານວ່າມັນເບິດກ່ອນ. ແຟ້ມທຳອິດກະເຮົາຊິມີແຟ້ມຕົວນີ້ໃຫ້ເນາະ ເລື່ອງຂອງສິນຄ້າ ແລ້ວກະແຟ້ມຕົວສອງ ເລື່ອງຂອງຂໍ້ມູນຂອງສິນຄ້າຢ່າງດຽວ ລາຄາມັນແນວໃດແນວໃດຫັ້ນນະ ຈະມີໃຫ້ສອງອັນອີກ. ສະນັ້ນກໍເລີຍວ່າ ເວລາບັນຍາຍສັບພະຄຸນນີ້ ຂ້າພະເຈົ້າບໍ່ໄດ້ສອນບັນຍາຍນີ້ເດີ ອັນນີ້ແມ່ນທ່ານໄປເອົາ ເວົ້າເອົາເອງ ເພາະວ່າເຮົາກໍຊິເຂົ້າໃຈ. ແຕ່ວ່າຄວາມຮູ້ເລິກໆທີ່ເຮົາຈະສື່ສານເລື່ອງຂອງຮ່າງກາຍຄົນ ຈົດໄວ້ວ່າເວລາເຮົາຊິບັນຍາຍສະໝຸນໄພ ເຮົາຕ້ອງເລີ່ມຈາກໃສ? ເລີ່ມຈາກຄົນເຮົານີ້ມີອົງປະກອບຈັ່ງໃດເນາະ ມັນຊິມີເຊື້ອໂລກເຂົ້າຮ່າງກາຍກ່ອນຊິປ່ວຍນີ້ ຍ້ອນອີ່ຫຍັງຈັ່ງປ່ວຍ? ຈົດເຂົ້າມາ. ສອງ ປ່ວຍໄປແລ້ວນີ້ນະ ແບບມີສອງຢ່າງ ແບບມີເຊື້ອກັບແບບບໍ່ມີເຊື້ອ ຈົດອອກມາ. ແບບມີເຊື້ອເປັນຈັ່ງໃດ? ແບບບໍ່ມີເຊື້ອເປັນຈັ່ງໃດ? ແບບບໍ່ມີເຊື້ອປົວຢູ່ໃສ? ເປັນຫຍັງຕ້ອງໃຊ້ຕົວນີ້? ໃຫ້ເຂົ້າໃຈໂຄງແບບນັ້ນ ທຸກຄົນທ່ອງແບບນັ້ນແຫຼະ. ລອງເບິ່ງເດີ ຊິໃຫ້ທ່ອງເອົາ ແລ້ວກໍທ່ອງແບບນັ້ນ ເຂົ້າໃຈແລ້ວບັດນີ້ ເວລາຊິອອກມາທ່ອງໃຫ້ເວົ້າແບບນັ້ນ ໃສ່ໄມແບບນັ້ນ ພະຍາດ ສຸກແບບ ປະມານນັ້ນໃຊ່ບໍ່? ໃຫ້ຈື່ແບບນັ້ນ. ບໍ່ ບັດນີ້ຫຼັງຈາກເຈົ້າເວົ້າແລ້ວ ເຈົ້າຈະມີຄວາມຮູ້ໃນສະໝອງ ເວລາເຈົ້າໄປເວົ້າບັນຍາຍໃນແຟ້ມ ເຈົ້າຊິເຂົ້າໃຈເອງ. ຄັນຊັ້ນເຈົ້າຊິບໍ່ເປັນ ເຈົ້າຊິອະທິບາຍແນວນີ້ ຕົວນີ້ດີນັ້ນດີນີ້ ເຂົາບໍ່ສົນໃຈຄວາມວ່າດີເດ້ ເຈົ້າຮູ້ບໍ່? ຄົນເຂົາບໍ່ໄດ້ສົນໃຈ ເຈົ້າມາຂາຍຂອງເຈົ້າກໍວ່າດີເລີຍ. ເຈົ້າໄປເວົ້າຕົວນັ້ນດີນີ້ດີນີ້ ມັນເວົ້າໄດ້ໝົດ ອັນນີ້ມັນດີນີ້ໃດ ຄາກໃດເອົາແມ່ ນີ້ວ່າ ເອົາ ຕົວນີ້ເດີ ຄາກໃດນີ້ໃດ ກິນແລ້ວ ໂອ້ຍ ຈັກກິໂລ ຕົວນີ້ເຈັບທ້ອງປະຈຳເດືອນ ຈັ່ງຊີ້ບໍ່ ໃຜຊິໄປຊື້ນຳເຈົ້າ? ສະນັ້ນ ຄົນໂຕນີ້ຄື ຫຼັງຈາກເຈົ້າໃຫ້ຄວາມຮູ້ເລື່ອງຂອງສຸຂະພາບເຂົາແລ້ວ ເຂົາຈັ່ງວ່າ ຖ້າຈະເປັນແບບນີ້ ສະໝຸນໄພໂຕໃດມັນຊ່ວຍໄດ້ ເອົາໂຕນີ້ໄປໃສ່ ມັນຊິແກ້ນີ້ ແກ້ນີ້ ແກ້ນີ້ ເຂົາຈະຟັງແນວນັ້ນ ເຂົາບໍ່ຈະຟັງ ຈະມາອະທິບາຍວ່າໂຕນີ້ມັນດີນັ້ນນີ້ ບໍ່ມີເດ້. ເຂົ້າໃຈຄວາມໝາຍເນາະ? ອັນນັ້ນຄືວັນເສົາທີ່ຊິມາ ຈະໃຫ້ເຂົ້າໃຈພວກນີ້ ແລ້ວມີຫົວຂໍ້ຂ້າງໃນໃສ່ກະດານ ແລ້ວກໍຈົດຕາມ ແລ້ວໃຫ້ໄປທ່ອງ ທ່ອງໃຫ້ຈື່ ຈື່ແລ້ວເອົາອອກກະດານ ໃສ່ໄມເວົ້ານີ້ແຫຼະ. ບັດນີ້ຄັນເປັນໂຕນີ້ໃດ ທ່ານໄປຊວນລົມເລື່ອງສຸຂະພາບ ຕົວຄວາມຮູ້ອື່ນທ່ານກໍເຕີມເຂົ້າໄປ ເອົາໂຄງມັນກ່ອນ ຄວາມຮູ້ອື່ນເຕີມເຂົ້າໄປ ແຕ່ທ່ານຊິເກັ່ງເອງ. ໂອເຄເນາະ? ອັນນັ້ນຄືເສົາທີໜ້າເດີ ເປັນຄອร์ສສຸດທ້າຍຂອງພີເມນທີ ຫຼັງຈາກແລ້ວກໍເອົາຄວາມຮູ້ດັ່ງກ່າວໄປນຳໃຊ້ ບວກກັບແຟ້ມຕ່າງໆ ເພາະປະມານນີ້. ຂ້າພະເຈົ້າມື້ອື່ນເຂົ້າອອຟຟິດອີກນີ້ ມາເຮັດແຟ້ມ ມານັ່ງເຮັດແຟ້ມຜູ້ດຽວເດມື້ນີ້ ເພາະວ່າມື້ຮືຊິໄປເຊກອງເນາະ. ຕົກລົງຕາມນັ້ນເນາະ ອາຈານ ເຊກອງເຮົາ ເລີ່ມມາ ໂອ້ຍ ຫຍັງເກາະ ທ່າແຕງ ວັນທີ 14 ຕອນທ່ຽງ ຕອນບ່າຍໆ ຊັ້ນຊະ ນັດໄປຢູ່ເຮືອນເອື້ອຍເລີຍເນາະ ມື້ນັ້ນເນາະ. ໂອເຄ ຊິດຶງເຂົ້າຜັງແຜນປີຫຍັງກໍວ່າກັນໄປ ຕອນນັ້ນນະ. ມື້ອື່ນເດີລົງຜັງໃຫ້ ມື້ນີ້ລົງບໍ່ທັນ ຍ້ອນສາເຫດຫຍັງ? ຍ້ອນວ່າເຮົາໂອນເງິນເຂົ້າປະເທດໄທບໍ່ໄດ້ ເຮົາປ່ຽນເງິນບໍ່ໄດ້ ເຂົ້າໃຈບໍ່? ວັນອາທິດ ມື້ຄືນນີ້ເຂົາຈະຈົດໆໆ ໃຜແນະນຳ ໃຜສົ່ງໃຫ້ໄທໝົດແລ້ວ ແຕ່ແຈ້ງເງິນມາ ເຮົາຊິໂອນເງິນເຂົ້າໄປ ມັນຕ້ອງໃຊ້ເງິນບາດໃນການໄປໃຫ້ເຂົາໂອນໄປຝັ່ງໄທ. ບັດນີ້ເຮົາຕ້ອງປ່ຽນເງິນບາດ ມື້ນີ້ຈັ່ງຊັ້ນ ໄປຖ້າປ່ຽນ ມື້ນີ້ບໍ່ມີ ເຂົາປິດໝົດເລີຍ ຕ້ອງແມ່ນມື້ອື່ນ ມື້ອື່ນລົງໄປປຶບ ເຂົາກໍລົງໃຫ້ເຮົາ ປະມານນັ້ນ. ທ້າຍສຸດກໍຊິປະມານນີ້ ມື້ນີ້ເນາະ ເຊັ່ນຕົວເປັນຜູ້ບາງຄົນ ຄືຮອດເມຍ ເອີ ມື້ນັ້ນແລ່ນກອດກັນບໍ່ ຫຼືຈັ່ງໃດ? ແລ່ນກອດກັນບໍ່? ໂອ້ ໂອເຄເນາະ ປະມານນັ້ນ. ດຽວອາຈານເປີດຄອມ ຊິສະຫຼຸບຂໍ້ມູນໃຫ້ກ່ອນ. ໂອ້ຍ ຈະໄດ້ບໍ່ເປັນດອກ ອາຈານເປີດຄອມຂຶ້ນມາ. ເນາະ ແລ້ວມອບໃຫ້ FC ເພິ່ນສະຫຼຸບຈົບກັນແລ້ວກັນ. ຕົບມືໃຫ້ FC ເຮົາ. ຂໍຂອບໃຈນຳທາງປະທານເພິ່ນເນາະ ທີ່ວ່າມາໃຫ້ຂໍ້ມູນເພີ່ມເຕີມເນາະ ເມື່ອກີ້ນີ້ເນາະ. ສຳລັບແຜນລາຍຮັບ ແຜນລາຍໄດ້ ແຜນການຕະຫຼາດຂອງເຮົາເນາະ ທີ່ວ່າເຮົາຂຽນໄປເມື່ອກີ້ເນາະ ມັນບໍ່ມີໃນຫ້າງມື້ນັ້ນ ຫຼັງຈາກທີ່ວ່າເຮົາເຫັນທຸກທ່ານອອກມາບັນຍາຍ ເນາະ ຕົວນີ້ເຂົາເອົາແຕ່ຄອດແຫຼະເດ້ ເຂົາມີຄອດແຫຼະ. ທຸກທ່ານເນາະ ເກັ່ງຫຼາຍເນາະ ທີ່ສາມາດຂຽນ ແລະກະອະທິບາຍໄດ້ເນາະ ຖືວ່າເຫັນວິວັດທະນາການວ່ານັກຮຽນ ການເປັນນັກວິຊາການເຮົາລຸ້ນນີ້ ຊິມີແຕ່ຜູ້ເກັ່ງໆເນາະ ຊິມີແຕ່ຜູ້ເກັ່ງໆເດີເນາະ. ນີ້ ຮຽນນີ້ ເອົາໄປສຸດທ້າຍ. ໂອເຄ ລົງໄປເລີຍ. ມີແຕ່ຜູ້ເກັ່ງໆເນາະ ຮອບນີ້ ຕາມທີ່ວ່າຂ້າພະເຈົ້າເຫັນຕົວຈິງເນາະ ສາມາດຂຽນໄດ້ ແລ້ວກໍບອກໄດ້ລະອຽດເດ້ເນາະ. ມີຕັ້ງແຕ່ຂໍ້ທີ່ວ່າເຮົາລືມບອກກັນກໍຄືໂຕ 40 ເປີເຊັນ ແມ່ນບໍ່? ແມ່ນໆ ທຸກຄົນທີ່ອອກມາລືມທັງໝົດເລີຍຂໍ້ນີ້ ລືມໂຕ 40 ເປີເຊັນ ແມ່ນບໍ່? ມີແຕ່ຜູ້ດຽວນີ້ເຈົ້າເວົ້າກັບເປັນພອນຈັນ ແລ້ວກັບເອີລິຈັນເນາະ ເປັນຜູ້ເວົ້າ ແມ່ນ ສະແດງອອກມາໂຕ 40 ເປີເຊັນບໍ່ມີເລີຍ.